ສີສັດຕະນາກ ນະຄອນຫຼວງວຽງຈັນ ກໍໄດ້ມີການສ້າງຂະບວນການອອກແຮງງານ ເຮັດອະນາໄມລວມ ເພື່ອເປັນການກະກຽມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ກຳລັງຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງສີສັດຕະນາກ ພ້ອມທັງວັນແມ່ຍິງສາກົນຄົບຮອບ 115 ປີ. ຂະບວນການອອກແຮງງານດັ່ງກ່າວໄດ້ຈັດຂຶ້ນໃນມື້ວັນທີ 8 ມີນາ ປີ 2025 ຢູ່ທີ່ເສັ້ນທາງຕັດໃໝ່ດອນກອຍ ໂດຍການເຂົ້າຮ່ວມຂອງທ່ານ ເດດສົງຄາມ ທຳມະວົງ ເຈົ້າເມືອງສີສັດຕະນາກ, ທ່ານນາງ ວິໄລພອນ ແກ້ວໂພໄຊ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ມີຫົວໜ້າຫ້ອງການ, ນາຍບ້ານ, ສະມາຊິກແມ່ຍິງທົ່ວເມືອງ, ທີມງານບໍລິສັດສະມອນບີ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ແມວ ສາຍນາທີ ປະທານສະຫະພັນແມ່ຍິງເມືອງສີສັດຕະນາກ ໄດ້ລາຍງານຫຍໍ້ກ່ຽວກັບການກະກຽມສ້າງຂະບວນການອອກແຮງງານອະນາໄມລວມ, ເຊິ່ງຈຸດປະສົງກໍເພື່ອກະກຽມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແຕ່ວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ ປີ 2025 ແລະ ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງສີສັດຕະນາກ ທີ່ຈະໄຂຂຶ້ນໃນມໍ່ໆນີ້, ລວມທັງຕ້ອນຮັບວັນແມ່ຍິງສາກົນຄົບຮອບ 115 ປີ ວັນທີ 8 ມີນາ ປີ 1910 ຫາວັນທີ 8 ມີນາ ປີ 2025. ນອກຈາກນີ້ ຍັງເປັນການປະຕິບັດນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນ ວາງອອກເປັນຕົ້ນ ສ ສະອາດ ແລະ ສ ສີຂຽວ ໃຫ້ປາກົດຜົນເປັນຈິງ. ພ້ອມດຽວກັນ ກໍຍັງເປັນການເຮັດອະນາໄມຢູ່ຕາມເສັ້ນທາງດັ່ງກ່າວ ໃຫ້ມີຄວາມສະອາດສວຍງາມ ແລະ ເປັນລະບຽບຮຽບຮ້ອຍ, ສ້າງໃຫ້ຕົວເມືອງສີສັດຕະນາກເປັນເມືອງທີ່ໜ້າຢູ່ ແລະ ໜ້າທ່ຽວຊົມ. ການອອກແຮງງານໃນຄັ້ງນີ້ ແມ່ນໄດ້ເລີ່ມແຕ່ຈຸດເສັ້ນທາງຕັດໃໝ່ດອນກອຍ ຫາຂົວເມືອງນ້ອຍ, ເຊິ່ງໜ້າວຽກທີ່ເຮັດກໍແມ່ນປັດກວາດ ສ່ວນຂີ້ດິນອອກຈາກສອງຟາກທາງ ແລະ ຄູກາງທາງ, ເກັບຂີ້ເຫຍື້ອ, ຖາງຫຍ້າ ແລະ ອື່ນໆ.